ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ທັງຝັ່ງໄທ ຝັ່ງລາວ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງປ້າມຸ້ຍສາວລາວ. ມື້ນີ້ປ້າມຸ້ຍກະມີຄວາມໂຊກດີ ແລະກະທາງຄອບຄົວປ້າມຸ້ຍກະໂຊກດີທຸກໆຄົນເລີຍເນາະ, ບໍ່ວ່າຈະເປັນນ້ອງໄກ່ບໍ ເພາະວ່າມື້ນີ້ມີໃຈດີເນາະ ເຊິ່ງວ່າຜູ້ໃຫຍ່ຄົນນີ້ເພິ່ນກະມອບເງິນອຸປະຖຳຄອບຄົວເຮົາກະຄື 1000 ບາດເນາະພີ່ນ້ອງ. ຂໍຂອບຄຸນເພິ່ນຫຼາຍໆເດີຈ້າ ເພາະວ່າເພິ່ນໃຫ້ເງິນເຮົາໄປຊື້ຫົວອາຫານໃຫ້ນ້ອງໄກ່ ແລະ ຕອນນີ້ປ້າມຸ້ຍກະຊິເດີນທາງໄປຊື້ຫົວອາຫານໃຫ້ນ້ອງໄກ່ເນາະ, ເຊິ່ງວ່າຮ້ານຫົວອາຫານທີ່ເພິ່ນຂາຍກະຄ່ອນຂ້າງໄກແດ່ເນາະ. ແຕ່ປ້າມຸ້ຍລ້ຽງໄກ່ນະ ປະມານ 3-4 ມື້ນະ ລ້ຽງເລີ່ມຕົ້ນກະຄືເອົາເຂົ້າສານ ຫຼືວ່າຮຳໃຫ້ເພິ່ນກິນ, ບໍ່ວ່າຈະເປັນຮຳ ຫຼືວ່າເຂົ້າເປືອກເນາະພີ່ນ້ອງ. ນ້ອງໄກ່ນະບໍ່ສົນໃຈເລີຍສິ່ງທີ່ເຮົາໃຫ້ກິນເນາະ, ບໍ່ວ່າຈະເປັນລຳກ້ວຍບໍ ຫຼືວ່າແໜແດງ ເພິ່ນກະບໍ່ສົນໃຈເລີຍເນາະ. ແລະ ເລີ່ມຕົ້ນທີ່ປ້າມຸ້ຍໄດ້ໄກ່ພັນໄຂ່ມານີ້ ກະເຊິ່ງວ່າພໍ່ອ້າຍນິກເນາະ, ເພາະວ່າປ້າມຸ້ຍກະຖາມຫຼາຍຄັ້ງ ເພາະວ່າປ້າມຸ້ຍນະສົນໃຈເລື່ອງກັບໄກ່ພັນໄຂ່ເນາະ ເພາະວ່າຢາກລ້ຽງ ເພາະວ່າເຫັນຫຼາຍໆຄອບຄົວເພິ່ນກະລ້ຽງ ແລະ ມີການເກັບໄຂ່ຫັ້ນນະ, ປ້າມຸ້ຍກະສະອອນຫັ້ນແຫຼະເນາະພີ່ນ້ອງ. ແລະກະເລີຍໄດ້ຖາມພໍ່ອ້າຍນິກ ເພາະວ່າພໍ່ອ້າຍນິກເພິ່ນຮູ້ກ່ຽວກັບເລື່ອງໄກ່ເລື່ອງເປັດ ເພາະວ່າເພິ່ນຈົບການກະເສດມາເນາະ, ເພິ່ນກະຮູ້ຄ່ອນຂ້າງຫຼາຍເຕີບ ແລະ ປ້າມຸ້ຍກະໄດ້ຖາມເພິ່ນ ແລະ ເພິ່ນກະແນະນຳ ແລະ ເພິ່ນກະໄດ້ໄປຊື້ໄກ່ເນາະມາໃຫ້ປ້າມຸ້ຍເນາະ, ເຊິ່ງປ້າມຸ້ຍກະໄດ້ຝາກເງິນໃຫ້ອ້າຍເພິ່ນແຫຼະ. ຫຼັງຈາກທີ່ເຮົາຊື້ມາຫາພີ່ນ້ອງ ກະຄືເພິ່ນກະໄດ້ຖາມຂ່າວໆເນາະ, ເພິ່ນກະຖາມວ່າ ໄກ່ນະໄຂ່ແລ້ວບໍ່? ເພາະວ່າເຮົາສັ່ງໄກ່ທີ່ແບບວ່າພ້ອມໄຂ່ເລີຍເນາະ, ກະຄືເຮົາກະບອກອ້າຍເພິ່ນວ່າຍັງບໍ່ໄຂ່ເລີຍ ແລະ ອ້າຍເພິ່ນ ເອົ້າ ຄືບໍ່ໄຂ່? ສາເຫດທີ່ບໍ່ໄຂ່ນັ້ນກະຄືເຮົາບໍ່ໄດ້ເອົາຫົວອາຫານໄກ່ພັນໄຂ່ໃຫ້ເພິ່ນກິນເນາະ, ເພາະວ່າໄກ່ນີ້ການເລີ່ມຕົ້ນນະ ເພິ່ນຈະກິນຫົວອາຫານໂດຍສະເພາະເນາະ, ສິ່ງອື່ນໆເພິ່ນຈະບໍ່ກິນເລີຍພີ່ນ້ອງ. ກະຄືບໍ່ໃຫ້ຂ້ອຍກິນ ຂ້ອຍກະຍອມຕາຍເນາະ. ແລະ ຕອນນີ້ປ້າມຸ້ຍກະພ້ອມແລ້ວ ຊິເດີນທາງໄປຊື້ຫົວອາຫານ ປະ ໄປນຳກັນເລີຍ. ແລະ ຕອນນີ້ເຮົາກະມີຄວາມໂຊກດີອີກຢ່າງເນາະພີ່ນ້ອງ ເພາະວ່າສຳລໍ້ນະມາຈອດຖ້າຢູ່ໜ້າປະຕູເລີຍ. ມື້ນີ້ຫາ ປ້າມຸ້ຍບໍ່ຕ້ອງແບບວ່າຢືນຄອຍລໍເກີ້ ແບບວ່າໃຫ້ສຳລໍ້ມາລັດສຳລໍ້ເນາະ, ກະຄືລໍ້ບໍ່ໄດ້ເອີ້ນ ມື້ນີ້ລໍ້ມາຖ້າເອງ. ປະ ຕອນນີ້ເຮົາຊິເດີນທາງໄປຂີ່ລໍ້. ແຕ່ເຈົ້າຂອງລໍ້ຊິຢູ່ຢູ່ບໍ່ແລ? ບໍ່ເຫັນເຈົ້າຂອງລໍ້ເລີຍເນາະພີ່ນ້ອງ. ລໍ້ເພິ່ນກະມາຈອດຖ້າໄດ໋ ມື້ນີ້ລໍ້ເພິ່ນໜ້າຮັກອີ່ຫຼີມື້ນີ້. ເຮົາຊິໄປເດີນທາງເນາະ ຂີ່ລໍ້ໄປເນາະ ເພາະວ່າຮ້ານຫົວອາຫານຄ່ອນຂ້າງໄກ ແລ້ວກະຕອນນີ້ກະເວລາໃກ້ຊິຄ່ຳຊິມືດແລ້ວໄດ໋ພີ່ນ້ອງເອີຍ. ໄດ້ເວລາແບບຕາເວັນໃກ້ຊິຕົກດິນຫັ້ນແຫຼະເນາະ. ດຽວເຈົ້າຂອງລໍ້ກໍຈັກຊິຢູ່ໃນໃສ. ບໍ່ວ່າເຈົ້າຂອງລໍ້ຊິໃຫ້ເຮົາຂັບໄປເອງ ບໍ່ວ່າເນາະພີ່ນ້ອງ. ເຮົາຊິບໍ່ໄດ້ລອງຂັບໄປເອງບໍ? ລໍ້ ນີ້ລໍ້ເພິ່ນນະພີ່ນ້ອງ ເພິ່ນມາຈອດຖ້າເລີຍນີ້. ເພາະວ່າຫົວອາຫານນີ້ຄ່ອນຂ້າງຈະແບບວ່າໜັກເນາະ ເພາະວ່າເຮົາຈະເອົາມາບໍ່ໄດ້ ເພາະວ່າຫົວອາຫານນະ ສອບໜຶ່ງ ສອບໃຫຍ່ເລີຍກະຄື 50 ໂລ ສ່ຳເຂົ້າສານເນາະພີ່ນ້ອງ. ເພາະວ່າເຮົາເອົາມາບໍ່ໄດ້ແຫຼະ. ແຕ່ກ່ອນນະ ຫົວອາຫານປ້າມຸ້ຍກະເຄີຍຖາມໄດ໋ ຖາມອ້າຍຕົ້ນຕອນເລີ່ມຕົ້ນວ່າ ຊິລ້ຽງໄກ່ນີ້ລ້ຽງແບບໃດ ກະຄືຫົວອາຫານນະ ຕະກີ້ນະ ສອບໜຶ່ງ 250,000 ແຕ່ດຽວນີ້ນະ ຂຶ້ນລາຄາເນາະ ຂຶ້ນຕື່ມອີກ 10,000 ກະພໍດີເປັນ 260,000 ເນາະພີ່ນ້ອງ. ລາຄາກະຂຶ້ນເນາະ. ດຽວເຮົາຊິມາເບິ່ງລໍ້ເພິ່ນກ່ອນວ່າມີຫຍັງແຕກຕ່າງບໍ່. ລໍ້ເພິ່ນກະ ລໍ້ເພິ່ນໃສ່ເລກແບບນີ້ເດ້ພີ່ນ້ອງ ເລີດແຮງເນາະ ເລີດໆເລີຍລໍ້ເພິ່ນ. ໄປ ແລະຕອນນີ້ເຮົາຊິໄປຫາເຈົ້າຂອງລໍ້ແຫຼະ. ບາຍບາຍ. ດຽວເຈີກັນຕອນໄປຊື້ຫົວອາຫານເດີພີ່ນ້ອງ. ຢູ່ຕອນນີ້ປ້າມຸ້ຍກໍຮອດຮ້ານອາຫານ ຊື້ຫົວອາຫານໃຫ້ນ້ອງໄກ່ແລ້ວເນາະ. ດຽວເຮົາຊິມາເບິ່ງນຳກັນຢູ່ທາງໃນເລີຍພີ່ນ້ອງ. ນີ້ ຍິງ ຫົວອາຫານນ້ອງໄກ່ຫາໂຕໜຶ່ງ 51 ນີ້ບໍ? ແມ່ນບໍ? ຫຼືໂຕໃດ? ນີ້ແຫຼະເນາະພີ່ນ້ອງ ດຽວເຮົາຊິຖາມແມ່ຄ້າກ່ອນ. ຕອນນີ້ແມ່ຄ້າກຳລັງຊິມາ. ຂໍຈົບຄລິບໂຕນີ້ສ່ຳນີ້ກ່ອນເດີ ດຽວໄປຕໍ່ກັນຢູ່ທີ່ຄອກໄກ່ເນາະ. ນີ້ ພີ່ນ້ອງ ຕອນນີ້ປ້າມຸ້ຍກະຊື້ຫົວອາຫານນ້ອງໄກ່ມາແລ້ວເນາະ. ເຊິ່ງມື້ນີ້ນ້ອງໄກ່ຄືຊິດີໃຈຂະໜາດ ເພາະວ່າເພິ່ນໄດ້ ຫົວອາຫານເປັນມື້ແລກເດ້ເນາະພີ່ນ້ອງ. ເຮົາຊິໄປເບິ່ງວ່ານ້ອງໄກ່ຊິຕື່ນເຕັ້ນບໍ່ຈັ່ງໃດເນາະ ໄປເບິ່ງຢູ່ໃນເນາະ. ເພາະວ່ານ້ອງໄກ່ແຕ່ລະມື້ນະ ເພິ່ນບໍ່ໄດ້ກິນຫົວອາຫານ ເພິ່ນກິນແຕ່ເຂົ້າ ແລ້ວກະຮຳເນາະ ບໍ່ວ່າຈະເປັນອັນລຳກ້ວຍນີ້ພີ່ນ້ອງ ແລ້ວກະແໜແດງກະເອົາມາໃຫ້ກິນເນາະ ແຕ່ນ້ອງໄກ່ບໍ່ກິນ. ເພາະວ່າເຮົາຖາມເຈົ້າຂອງເດີມເພິ່ນຫາ ເພິ່ນເວົ້າວ່າ ໄກ່ນີ້ລ້ຽງມາຈາກການເລີ່ມຕົ້ນກິນຫົວອາຫານເນາະ ແລະເພິ່ນກໍຕ້ອງກິນແຕ່ຫົວອາຫານພີ່ນ້ອງ ຄືເຂົ້າສານຮຳເຮີມນີ້ບໍ່ໄດ້ກິນເລີຍ. ເຮົາຢ້ານນ້ອງໄກ່ນະເຈດໂລຍແຫຼະເນາະພີ່ນ້ອງ ເຮົາຕ້ອງອັນຈຳເປັນຕ້ອງຊື້ຫົວອາຫານໃຫ້ເພິ່ນແລ້ວເນາະພີ່ນ້ອງເນາະ. ທຳອິດປ້າມຸ້ຍກໍວ່າຊິໃຫ້ເພິ່ນຫາຝຶກກິນເຂົ້າເນາະ ແຕ່ບໍ່ສາມາດເຮັດໃຫ້ເພິ່ນໄດ້ເນາະພີ່ນ້ອງ ເພິ່ນກິນແຕ່ນ້ຳພໍຢູ່ລອດຊີວິດເນາະ ເພິ່ນບໍ່ຍອມກິນເດັດຂາດພີ່ນ້ອງເອີຍ ມີແຕ່ໄກ່ລ້ານເຮົາເອງກິນເນາະພີ່ນ້ອງ. ໄປ ຕອນນີ້ເຮົາຊິເອົາຫົວອາຫານໄປໃຫ້ນ້ອງໄກ່ກ່ອນເນາະພີ່ນ້ອງ ແລ້ວກໍເຂົ້າໄປເບິ່ງນ້ອງໄກ່ເລີຍ. ມາ ມາ ມານຳກັນ. ປ້າ ຫຍ້າຢູ່ນີ້ກໍຫຼາຍອີ່ຫຼີເນາະພີ່ນ້ອງ ພໍທາງເລີຍເນາະ. ຈ໊ະເອ ກິ້ວ ວັນນີ້ມີຫົວອາໄກ່ມາໃຫ້ນະນ້ອງ. ໂອ້ຍ ເອົ້າ ໄກ່ລ້ານເຮົາກໍຍັງສາມໂຕຄືເກົ່າເນາະ ຕົກໃຈຄິດວ່າມີສີ່ໂຕ. ຢ່າຕອດຂ້ອຍໄດ໋. ຕອນນີ້ກໍແມ່ສາຄອນເນາະ ເປັນຄົນຈັບກ້ອງໃຫ້ປ້າມຸ້ຍ ເພາະວ່າໃຊ້ງານແມ່ສາຄອນໜ້ອຍໜຶ່ງພີ່ນ້ອງ. ດຽວເຮົາຊິຂໍອຸ້ມນ້ອງໄກ່ເນາະ ວ່ານ້ອງໄກ່ເພິ່ນຊິໃຫ້ອຸ້ມບໍ່ກ່ອນກິນຫົວອາຫານນະພີ່ນ້ອງ. ອ້າຍ ໃຫ້ອຸ້ມເສີຍພີ່ນ້ອງ. ເບິ່ງ ຂ້ອຍຊິອຸ້ມເຈົ້ານີ້ ເຈົ້າເບົາແຫວ່ງໆ ຄືສຳລີເລີຍ ເບົາໆເລີຍພີ່ນ້ອງ. ເພິ່ນບໍ່ໄດ້ກິນຫຼາຍມື້ເນາະ ເພິ່ນໃຫ້ອຸ້ມເນາະ. ນ້ອງໄກ່ໜ້າຮັກມາກເລີຍ ໃຫ້ອຸ້ມເສີຍ. ມາ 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 ກຸກ ກຸກ ກຸກ. ນີ້ນ້ອງໄກ່ມາກິນແລ້ວພີ່ນ້ອງ. ເອົາຫົວອາຫານມາໃຫ້ນີ້ກໍກິນໂລດພີ່ນ້ອງເອີຍ. ບັດຕອນເອົາເຂົ້າມາໃຫ້ຮອດບໍ່ກິນ ແມ່ສາຄອນລະເປັນຄົນເອົາເຂົ້າມາໃຫ້ທຸກມື້ທຸກມື້ນະ. ໂອ້ຍ ຫົວອາຫານເຮົາກະໃກ້ຊິຂວມແລ້ວເນາະພີ່ນ້ອງ. ນ້ອງໄກ່ໂຕ ມີໂຕໃຫຍ່ໆເນາະພີ່ນ້ອງ ແຕ່ໃຫຍ່ແຕ່ປີກເນາະ ແຕ່ບໍ່ໄດ້ໃຫຍ່ຮອດອັນນັ້ນເດ້ຫະ. ແຕ່ໄກ່ລ້ານເຮົາກໍບໍ່ເຂົ້າມາກິນເນາະ. ດຽວໃຫ້ນ້ອງໄກ່ກິນກ່ອນ ເຮົາກໍຈະເຊັກນ້ຳນ້ອງໄກ່ເນາະພີ່ນ້ອງ. ນີ້ ອັນນີ້ແມ່ນນ້ຳເນາະ. ແຕ່ກ່ອນນະເຮົາຫ້ອຍໃສ່ອັນນັ້ນເດ້ ຫ້ອຍໃສ່ເຊືອກແບບນີ້ແຫຼະ. ດຽວນີ້ເຮົາຕັ້ງໄວ້ເລີຍ ເຊືອກຂາດເນາະພີ່ນ້ອງ. ນ້ອງໄກ່ເກັ່ງອະໄລ. ດຽວຂໍອຸ້ມນ້ອງໄກ່ກ່ອນ. ມາ ຂໍອຸ້ມແດ່. ອ້າວ ເຈົ້າເຂົ້າມາເຮັດຫຍັງ? ນີ້ນ້ອງໄກ່ໜ້າຮັກບໍ່? ນ້ອງໄກ່ປ້າມຸ້ຍໜ້າຮັກບໍ່ພີ່ນ້ອງ? ຕິງ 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 ໃຫ້ອຸ້ມເທື່ອເນາະ. ອ່ະ ກິນເລີຍ ກິນ. ນ້ອງໝາ ເຈົ້າເຂົ້າມາຫຍັງ? ອອກໄປຢູ່ນອກ ດຽວໄກ່ຊິຕົກໃຈ. ເອົາໝາອອກໄປຢູ່ນອກກ່ອນພີ່ນ້ອງເອີຍ. ອັດປະຕູໄວ້ກ່ອນ. ດຽວອັນນີ້ກະຍອດຜັກເນາະ ທີ່ແມ່ສາຄອນ ຫຼືວ່າອ້າຍໂຊກເພິ່ນເອົາມາໃຫ້ນ້ອງໄກ່ເນາະ. ດຽວເຮົາຊິໄປຈອບເບິ່ງວ່າເພິ່ນໄຂ່ຢູ່ບໍ່ນະພີ່ນ້ອງ. ເພິ່ນບໍ່ໄດ້ກິນຫົວອາຫານ ເພິ່ນຊິໄຂ່ໄດ້ຈັ່ງໃດເນາະ. ໂອ້ຍ ຂໍໄປຈອບເບິ່ງກ່ອນເດີ. ບໍ່ມີໄຂ່ເລີຍເນາະພີ່ນ້ອງ ມີແຕ່ອັນນີ້ເສີຍໆ. ສ່ວນໄກ່ລ້ານເຮົານີ້ລ້ຽງແບບທຳມະດາກໍໄດ້ພີ່ນ້ອງເອີຍ ແບບວ່າກິນຕາມທຳມະຊາດ. ແຕ່ໄກ່ອັນນີ້ເຮົາຫາ ເຮົາບໍ່ໄດ້ປ່ອຍເນາະ ເພາະວ່າຊາລາເປົາເຮົານະ ເພິ່ນໄລ່ຈັດການເດ້ພີ່ນ້ອງເອີຍ ຄັນແບບວ່າເອົາອອກໄປຫັ້ນເນາະ. ສ່ວນຫົວອາຫານນະ ສອບໜຶ່ງ 260,000 ເນາະພີ່ນ້ອງ ເຊິ່ງຈະຖືກເງິນບາດກໍປະມານ 600 ປາຍກວ່າບາດເນາະ. ແຕ່ວ່າສອບໃຫຍ່ນະ ປ້າມຸ້ຍເອົາໄວ້ຢູ່ທາງໃນ ແຕ່ຈະອັນແບ່ງໃສ່ກະສອບອັນນີ້. ໂຕນີ້ນະ ເປັນຫົວອາຫານ ອັນຫົວອາຫານນ້ອງໝູໄດ໋ ເພາະວ່າປ້າມຸ້ຍເອົາສອບອັນນີ້ມາຈາກເຮືອນອ້າຍນິກເນາະ ແບ່ງມາ ເພາະວ່າເວລາເຮົາມາເກືອນ້ອງໄກ່ ເຮົາຈະຫິ້ວໃສ່ສອບນີ້ມາເນາະ. ສອບໃຫຍ່ເຮົາຈະປະໄວ້ຢູ່ທາງໃນ ເພາະວ່າມັນໜັກເນາະ ເຮົາບໍ່ໄດ້ປະໄວ້ຢູ່ທາງນອກ ເພາະວ່າປ້ອງກັນຂີ້ລັກງັດແງະເນາະພີ່ນ້ອງເນາະ. ໄປ ຕອນນີ້ເຮົາກໍຈະອອກໄປກ່ອນ ສ່ວນນ້ອງໄກ່ກໍໜ້າຮັກເນາະ ໃຫ້ເຮົາຈັບ. ດຽວເຮົາຊິລອງຈັບໄກ່ລາດລອງເບິ່ງເນາະ ເພິ່ນຊິໃຫ້ຈັບບໍ່? ໄກ່ລາດກັບໄກ່ພັນຈະແຕກຕ່າງກັນແນວໃດເນາະ? ໄກ່ລາດ ໂອ້ ໄກ່ລາດເກັ່ງອັນນີ້ເນາະພີ່ນ້ອງ. ຄືຊິບໍ່ໃຫ້ຈັບແຫຼະ ມີແຕ່ໄກ່ພັນແຫຼະໃຫ້ຈັບ. ໂຕເບົາໆ ພີ່ນ້ອງເອີຍ. ໂອ້ຍ ໂອ້ຍ ໄປ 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 ອອກໄປກ່ອນ. ຕອນນີ້ນ້ອງໄກ່ກຳລັງເກງໃຈເຮົາເນາະ. ດຽວເຮົາຈະອອກໄປກ່ອນ ແລ້ວເຮົາກໍຈະເວົ້າທີ່ໄປທີ່ມາຂອງຫົວອາຫານເນາະ. ອ້າວ ນ້ອງແດງ ຕອນນີ້ກະຕາເວັນໃກ້ຊິຕົກດິນແລ້ວເນາະພີ່ນ້ອງ. ເຮົາກະໄດ້ເວລາເກືອນ້ອງໄກ່ແລ້ວ ເພາະວ່າໃກ້ຊິຮອດ 6 ໂມງແລ້ວເດ້. ເພາະວ່າຍາມນີ້ກະຄ່ຳໄວເນາະ ແລະ ມື້ນີ້ປ້າມຸ້ຍກະໄດ້ຫົວອາຫານໃຫ້ນ້ອງໄກ່ ນ້ອງໄກ່ກະດີໃຈແຮງເນາະ ໃຫ້ປ້າມຸ້ຍອຸ້ມອີກ. ບໍ່ຄິດເລີຍວ່ານ້ອງໄກ່ຊິໃຫ້ອຸ້ມເນາະ ເຮົາກະອຸ້ມນ້ອງໄກ່ເປັນຄັ້ງແລກເນາະພີ່ນ້ອງ. ເຊິ່ງຫົວອາຫານນ້ອງໄກ່ມື້ນີ້ກະມີຜູ້ໃຫຍ່ໃຈດີສະໜັບສະໜູນ ນັ້ນກະຄືພີ່ວະສັນເນາະ. ຈັ່ງໃດກະປ້າມຸ້ຍກະກາບຂໍຂອບພະຄຸນພີ່ວະສັນຫຼາຍໆເດີ ໃຫ້ຄອບຄົວເພິ່ນມີແຕ່ຄວາມສຸກ ມີແຕ່ໂຊກ ມີແຕ່ໄຊ ໄປທາງໃດກະມີແຕ່ຄົນຮັກຄົນແພງ ແລະ ເດີນທາງຕະຫຼອດປອດໄພເນາະ ແລະ ທີ່ສຳຄັນໃກ້ຊິຮອດປີໃໝ່ແລ້ວ ທ້າຍເດືອນນີ້ກະເປັນເດືອນສຸດທ້າຍເນາະພີ່ນ້ອງ ກະຂໍໃຫ້ເພິ່ນເຈີແຕ່ສິ່ງດີໆເນາະ ບໍ່ວ່າຈະເປັນທັງປີເກົ່າ ແລະ ປີໃໝ່ທີ່ຈະມາຮອດໃນໄວໆນີ້. ປ້າມຸ້ຍກາບຂໍຂອບຄຸນພີ່ວະສັນຫຼາຍໆເດີຈ້າ. ແລະ ຕອນນີ້ເຮົາກະຊິໃຫ້ພີ່ນ້ອງເຫັນແມ່ສາຄອນເນາະ ໜ້ອຍໜຶ່ງ ເຮົາຈະປ່ຽນມຸມເບິ່ງແມ່ສາຄອນ ແລະ ກະຊິໃຫ້ແມ່ສາຄອນກາບຂອບພະຄຸນ FC ນຳເນາະພີ່ນ້ອງ ເພາະວ່າຈະຂອບຄຸນພີ່ວະສັນພ້ອມ ເພາະວ່າພີ່ວະສັນກະຄືຊິຢາກໄດ້ຄຳອວຍພອນຈາກແມ່ສາຄອນຄືກັນເນາະ. ເຮົາຊິມາຟັງຄຳອວຍພອນຈາກແມ່ສາຄອນນຳກັນເນາະພີ່ນ້ອງ. ສະບາຍດີ ຂອບໃຈຫຼາຍໆເດີ. ຂອບໃຈພີ່ວະສັນຫຼາຍໆ ຂໍໃຫ້ອັນຄອບຄົວເພິ່ນຈົ່ງໂຊກດີ ຢູ່ດີມີແຮງຕະຫຼອດປອດໄພ ໄປມາທາງໃດກໍຂອບໃຈຫຼາຍໆເນາະ. ສະຫວັດດີ. ໂດຍ. ແມ່ສາຄອນຮູ້ສຶກຈັ່ງໃດທີ່ໄດ້ຫົວອາຫານນ້ອງໄກ່ມື້ນີ້? ດີໃຈແຫຼະ. ດີໃຈບໍ່? ໄກ່ກໍກິນຫົວອາຫານແຫຼະຄູ່ມື້ ອັນເກືອແຫຼະກໍບໍ່ກິນເດ້ ກິນເຂົ້າສານກໍບໍ່ກິນ ກິນຮຳກໍບໍ່ກິນ ກໍເລີຍບອກປ້າມຸ້ຍວ່າໄປຊື້ຫົວອາຫານ. ແຕ່ເຮົາກໍໂຊກດີເນາະ ທີ່ມີຜູ້ໃຫຍ່ໃຈດີອຸປະຖຳເຮົາເນາະ. ປ້າ ພີ່ນ້ອງ ຕອນນີ້ນ້ອງແດງ ພີ່ນ້ອງ ທ້ອງເພິ່ນໃຫຍ່ແລ້ວເດ້ ເພິ່ນອັນເລີ່ມຊິມີຂ່າວດີມາໃຫ້ພວກເຮົາເລີຍເນາະ. ແລະ ຕອນນີ້ເຮົາກໍດີໃຈເນາະ ເພາະວ່ານ້ອງໄກ່ກໍດີໃຈຄືກັນ ພີ່ນ້ອງ ທີ່ເພິ່ນໄດ້ຫົວອາຫານເນາະ. ແລະ ສຳລັບຄລິບນີ້ເຮົາກໍຊິຈົບໄວ້ພຽງເທົ່ານີ້. ຈັ່ງໃດກໍຝາກໃຫ້ພີ່ນ້ອງເປັນກຳລັງໃຈໃຫ້ປ້າມຸ້ຍສາວລາວ ແລະ ຢ່າລືມກົດ Subscribe ກົດໄລ ກົດແຊໃຫ້ຊ່ອງປ້າມຸ້ຍສາວລາວແດ່ເດີ. ສຳລັບຄລິບນີ້ເຮົາກໍຊິຂໍຈົບໄວ້ພຽງເທົ່ານີ້. ຈັ່ງໃດກໍກາບສະບາຍດີ ແລະ ສະຫວັດດີຈ້າ. ບາຍບາຍ ບາຍບາຍ. ຂ້ອຍວ່າມາຊົນຕຶກ.